ສະບາຍດີເນາະ ຕອນນີ້ກໍຈະມາສືບຕໍ່ໃນບົດຮຽນຮຽນແບບຄອມພິວເຕີດ້ວຍໂປຣແກຣມ SolidWorks ເນາະ ເຊິ່ງໃນບົດນີ້ແມ່ນໃນບົດທີ 3 ໃນໃບງານທີ 5 ເນາະ ຈະໄດ້ສອນກ່ຽວກັບການສ້າງເສັ້ນຂະໜານ Offset Entity ກັບຄຳສັ່ງຂອງ Trim Entity ເນາະ ກໍຄືການສ້າງເສັ້ນຂະໜານ ແລະກະການຕັດເສັ້ນ. ເຊິ່ງໃນນີ້ເຮົາຈະສ້າງໃນລັກສະນະໃຫ້ເປັນຮູບທີ່ໃນໂປຣແກຣມນີ້ເນາະ ເຫັນນີ້ເນາະ ວ່າເຮົາຈະສ້າງໃນນີ້ຊິສ້າງແນວໃດເນາະ ໂດຍໃຊ້ຮ່ວມກັບເສັ້ນວົງມົນແດ່ ເສັ້ນຊື່ແດ່ ແລ້ວກະເສັ້ນຂະໜານແດ່ເນາະ. ໄປຕິດຕາມກັນເລີຍເນາະ. ກ່ອນອື່ນກໍໄປເຂົ້າທີ່ໂປຣແກຣມກ່ອນ ດັບເບິນຄລິກເຂົ້າໂປຣແກຣມ. ເມື່ອເຂົ້າໂປຣແກຣມແລ້ວ ຄລິກທີ່ຄຳສັ່ງ New ແລ້ວເຂົ້າທີ່ Part ໂອເຄ. ຈາກນັ້ນເລືອກດ້ານທີ່ຕ້ອງການສ້າງ ເລືອກ Front Plane ເລືອກ Sketch. ຈາກນັ້ນໄປໃຊ້ຄຳສັ່ງຂອງ Rectangle ຫຼືຄຳສັ່ງຮູບສີ່ຫຼ່ຽມ ເລືອກທີ່ຈຸດເລີ່ມຕົ້ນ ເລື່ອນອອກເມົາພໍປະມານເນາະ. ຈາກນັ້ນໃຫ້ໃຊ້ຄຳສັ່ງສີ່ຫຼ່ຽມຕົວເກົ່ານີ້ແຫຼະເນາະ ຄລິກທີ່ຈຸດເລີ່ມຕົ້ນ ລາກຂຶ້ນມາປະມານ 1 ຕໍ່ 2 ສ່ວນເນາະ. ດ້ານນີ້ເຊັ່ນດຽວກັນ ໃຫ້ເທົ່າກັນປະມານ 1 ຕໍ່ 2 ສ່ວນເຊັ່ນດຽວກັນ. ຈາກນັ້ນໃຊ້ຄຳສັ່ງ Circle ຫຼືວ່າຄຳສັ່ງວົງມົນເນາະ ເລືອກທີ່ຈຸດ Mid Point ເລື່ອນມາຫາຂອບຂອງຕົ້ນງານຮູບສີ່ຫຼ່ຽມ ແລະ ຕົວທີສອງກໍເຊັ່ນດຽວກັນ. ຈາກນັ້ນໃຫ້ຕິກໃຊ້ຄຳສັ່ງຂອງ Offset Entity ເນາະ ເພື່ອສ້າງເປັນເສັ້ນຂະໜານ. ໃນນີ້ຈະສ້າງເສັ້ນຂະໜານກ່ຽວກັບຮູບວົງມົນຕົວນີ້ເນາະ ໃຫ້ມັນໃຫຍ່ຂຶ້ນພໍປະມານເນາະ ໃຫ້ເປັນລັກສະນະຊີ້. ສ່ວນຂະໜາດທີ່ເຮົາບໍ່ທັນໄດ້ເວົ້າເລື່ອງຂະໜາດເນາະ ເຮົາໃສ່ໃຫ້ເປັນລັກສະນະຄືດັ່ງຮູບກ່ອນ. ຈາກນັ້ນໃຫ້ເຮົາທຳການ Copy ຫຼືວ່າ Mirror ທີ່ເຮົາເຄີຍໄດ້ໃຊ້ມາແລ້ວ ໃຊ້ຄຳສັ່ງ Mirror ເນາະ. ຈາກນັ້ນໃຫ້ເຮົາເລືອກກວມເອົາເສັ້ນທັງເບິດເນາະ ຄລິກເມົາສ໌ຄ້າງເລືອກອອກມາ. ຈາກນັ້ນມາຕິກໃສ່ Mirror About ທາງດ້ານຊ້າຍມືເນາະ. ຈາກນັ້ນໃຫ້ເຮົາມາຕິກຕົວເສັ້ນທີ່ຕ້ອງການເປັນແກນກາງໃນການ Copy. ຈາກນັ້ນທຳການຕິກເຄື່ອງໝາຍຖືກ. ຕໍ່ໄປເຮົາຈະໃຊ້ຄຳສັ່ງກ່ຽວກັບສາມຈຸດເນາະ ຕົວສຸດທ້າຍ. ຈາກນັ້ນໃຫ້ຕິກໃສ່ທີ່ຈຸດດ້ານເທິງຂອງຈຸດເລີ່ມຕົ້ນ ຫຼືວ່າ Origin ເນາະ ເລື່ອນມາຈຸດກົງກັນຂ້າມ ລາກເມົາສ໌ອອກມາໃຫ້ຈຸດສູນກາງນີ້ມັນຖືກກັບຈຸດເລີ່ມຕົ້ນເນາະ. ອີກຟາກກ້ຳໜຶ່ງເຊັ່ນດຽວກັນເນາະ ຕິກມາດ້ານລຸ່ມ ລາກເມົາສ໌ອອກມາໃຫ້ຈຸດສູນ. ຈາກນັ້ນເຮົາທຳການລົບເສັ້ນທີ່ບໍ່ຕ້ອງການອອກເນາະ ແຕ່ໃນນີ້ຈະໃຊ້ຄຳສັ່ງ Trim Entity ເນາະ. ຈະຂໍອະທິບາຍຕົວນີ້ກ່ອນເນາະ. ຫ້າຢ່າງນີ້ ອັນ Power Trim ນີ້ກໍຄືເຮົາໄດ້ລາກເມົາສ໌ແລ້ວກົດລາກລົບເນາະ ລາກລົບ. ສ່ວນອັນທີສອງນີ້ກໍຄື Corner ເນາະ ເຮົາຈະຕັດເສັ້ນ Corner ອອກ ຕົວຢ່າງວ່າເນາະ ເຮົາປ້ອງກັນ Corner. ສົມມຸດຕົວຢ່າງເຮົາຕ້ອງການຕັດ Corner ເນາະ ກໍຄືເຮົາກັນເສັ້ນນີ້ ແລະ ກັນເສັ້ນນີ້ ເສັ້ນເທິງເຮົາຈະຕັດອອກເນາະ. ອັນນີ້ແມ່ນລັກສະນະຂອງການໃຊ້ Corner. ແລະ ຄຳສັ່ງທີສາມ Trim Always Inside ເນາະ ກໍຄືເຮົາກັນເນາະ ກັນເສັ້ນນີ້ ກັນເສັ້ນນີ້ ແລ້ວກໍຕັດເສັ້ນກາງເທິງອອກ ຊິເປັນລັກສະນະແນວນີ້. ສ່ວນຄຳສັ່ງທີສີ່ຄື Trim Always Outside ກໍຄືການກັນແລ້ວຈະຕັດອອກທາງນອກເນາະ ສ່ວນທາງໃນນີ້ກໍຕັດບໍ່ໄດ້ເນາະ ເຮົາກັນໄວ້. ແລະ ອັນທີຫ້າ ເປັນຄຳສັ່ງທີ່ໃຊ້ດຸເນາະ ແລ້ວກໍງ່າຍກໍຄື Trim to Close ນີ້ເນາະ ເຮົາຕ້ອງການຕັດເສັ້ນຫຍັງກໍຕັດເອົາເລີຍເນາະ ຕັດອອກ ຕັດອອກ. ຈະຕັດເລີຍ ແນວນີ້ເນາະ. ຖ້າເປັນລັກສະນະແນວນີ້ ເຮົາກໍໃຊ້ພວກ Power Trim ນີ້ກໍຈະງ່າຍເນາະ ລາກໄປເລີຍ ລາກເສັ້ນຊື່ໄປເລີຍ ລາກເສັ້ນຊື່ໄປ ຈະໄວຂຶ້ນເນາະ ແລ້ວແຕ່ງານທີ່ເຮົາຈະໃຊ້ ແລ້ວກໍຖະໜັດຂອງໃຜລາວເນາະ ຜູ້ໃດຖະໜັດແນວໃດກໍໃຊ້ແນວນັ້ນ. ລົບອອກເນາະ ໃຫ້ມັນເຫຼືອແຕ່ເສັ້ນເຄົ້າໂຄງແບບນີ້. ຈາກນັ້ນໃຫ້ເຮົາໃຊ້ຄຳສັ່ງ Offset Entity ອີກ ຕິກຄຳສັ່ງນີ້ ແລ້ວຕິກຂອບ ຕິກຄຳສັ່ງຖືກ Reverse ກໍຈະເປັນທາງດ້ານໃນ ສ່ວນຖ້າ Reverse ອອກກໍຈະເປັນທາງດ້ານນອກເນາະ ຕິກຖືກ ຈະໄດ້ຄຳສັ່ງ ຫຼື ຮູບທີ່ເຮົາຕ້ອງການເນາະ ກໍຈະມີປະມານນີ້. ສ່ວນຄຳສັ່ງອື່ນກໍຈະໃນຕິດຕາມຄລິບຕອນຕໍ່ໄປເນາະ. ຂໍຂອບໃຈ.